ຂ້າພະເຈົ້າຊື່ ສັນຕິພາບ ສະແຫວງສຶກສາ ເກີດເດືອນເມ 1954 ຢູ່ແຂວງອັດຕະປື. ເປັນຫຍັງຈຶ່ງຊື່ສັນຕິພາບ? ກໍຍ້ອນວ່າມື້ນັ້ນລະແມ່ນມີເຊັນສັນຍາເຈແນວ ຢູ່ເຈແນວລະ Peace Treaty ຢູ່ເຈແນວ ແລະ ພໍດີເປັນມື້ເກີດຂອງຂ້າພະເຈົ້າ ຈັ່ງຊັ້ນລະ ພໍຢາກເຫັນເມືອງລາວມີສັນຕິພາບ ກໍເລີຍໃສ່ຊື່ລູກຊາຍສັນຕິພາບຊັ້ນນະ. ຄວາມຈິງລະເກີດ ບໍ່ແມ່ນເກີດຢູ່ບ້ານ ເກີດຢູ່ປ່າຊັ້ນນະ. ເວົ້າເລື່ອງຖານະຄອບຄົວ ຢູ່ບ້ານເຮົາກະມີເປັນຊົນຊັ້ນພໍປານກາງ ພໍ່ກະເຄີຍຮຽນໜັງສືສະໄໝຝຣັ່ງ ໄດ້ເຊັດຕິຟິກາເພິ່ນວ່າ ໄດ້ ແລ້ວກະເຮັດຢູ່ນຳບໍລິສັດອັນລາວເດີນອາກາດ ແລ້ວກະເພິ່ນເປັນຜູ້ໃຈກວ້າງຂວາງ ມັກຊຸກຍູ້ໃນການຮ່ຳຮຽນສຶກສາ ໄດ້ຊຸກຍູ້ຫຼາຍໆຄົນ ເຖິງວ່າເປັນລູກເປັນຫຼານ ໄດ້ເຂົ້າຮຽນລະດັບມະຫາວິທະຍາໄລ. ແຕ່ວ່າກະບໍ່ທັນມີອັນ ບໍ່ທັນເຫັນໃຜຮັ່ງໃຜມີເທື່ອ. ແລະ ເອື້ອຍອ້າຍນ້ອງນຳກັນຈັກຄົນ? ມີອັນອ້າຍຜູ້ໜຶ່ງ ນ້ອງຊາຍສອງຄົນ ແຕ່ຜູ້ໜຶ່ງຕາຍແລ້ວ ຍ້ອນຖືກສົງຄາມ ຍ້ອນຍິງ ແລ້ວກະມີນ້ອງສາວສີ່ຄົນ ມີເອື້ອຍຜູ້ໜຶ່ງ ເອື້ອຍກະເສຍຊີວິດໄປແລ້ວ. ສ່ວນຄອບຄົວທັງໝົດດຽວນີ້ແມ່ນຢູ່ອັດຕະປື ຍັງເຫຼືອແມ່ທີ່ວ່າຢູ່ພຸ້ນ ກະໝ່ອງອາຍຸປະມານ 80 ແລ້ວກະອ້າຍກະຍັງຢູ່ອັດຕະປືພຸ້ນ ແລ້ວກະນ້ອງຊາຍ ແລ້ວກະນ້ອງສາວ ຢູ່ພຸ້ນໝົດ. ເອົາ ໝາຍຄວາມວ່າຄອບຄົວຂອງພໍ່ນີ້ຢູ່ພຸ້ນເບິດເລີຍ ມີແຕ່ຍ້າຍມາແຕ່ຄົນດຽວໃນ ເຈົ້າ ແມ່ນລະ. ແຕ່ວ່າເມື່ອສະໄໝອັນ 60 ເນາະ mid of 60 ຢ່າງວ່າມີໂອກາດ ບໍ່ແມ່ນມີໂອກາດ ຍ້ອນສົງຄາມກໍເລີຍໄດ້ຍ້າຍອອກຈາກອັດຕະປື ແລ້ວມາຮຽນຢູ່ປາກເຊແດ່ ຮຽນມັດທະຍົມຢູ່ຫັ້ນ ແລ້ວກໍຂຶ້ນມາເຂົ້າໂຮງຮຽນແພດສາດຢູ່ວຽງຈັນ. ເມື່ອຮຽນຈົບແລ້ວກໍໂຊກບໍ່ອຳນວຍປານໃດ ພໍດີລັດຖະບານໃໝ່ເຂົ້າມາ ລັດຖະບານເກົ່າກໍມີການຫຍຸ້ງໆເຍິງໆ ບອກກັນບໍ່ຕົກກໍແຕກ ພວກທີ່ວ່າມີໂຊກຮ້າຍກໍໄດ້ຖືກຈັບໄປຊັ້ນນະ. ເລື່ອງບໍ່ມີ ຫຼືມີ ເມື່ອມີການລາຍງານເຂົ້າໄປກໍຖືວ່າຖືກຈັບໄປສຳມະນາດັດສ້າງ ຫຼືວ່າຖືກຄຸກຖືກຫຍັງ. ໂດຍສະເພາະຂ້າພະເຈົ້າເອງກໍໄດ້ຖືກຈັບໄປຊຽງຂວາງ ຕອນ 1976 ຫຼັງຈາກຮຽນຈົບຈາກໂຮງຮຽນແພດສາດ ຄັນຢູ່ນີ້ເພິ່ນກໍຊິຮ້ອງວ່າ PA ນະ ເປັນ Physician Assistant. ວ່າໄປຢູ່ພຸ້ນແລ້ວກໍເລີຍວ່າໄດ້ practice ອັນນັ້ນເລື່ອງໝໍເລື່ອງຫຍັງຢູ່ພຸ້ນແດ່ໜ້ອຍໜຶ່ງ ຍ້ອນວ່າເພິ່ນເອົາໄປໃຊ້. ເພິ່ນວ່າໃຫ້ໄປເບິ່ງ ໄປເອົາຜູ້ນີ້ ອັນນ່າ ເກີດລູກເດີ ເອົາໄປເບິ່ງຜູ້ນີ້ເຈັບ ກໍໄດ້ໄປ ວ່າມີອັນນ່າ ມີກາດເນາະ ມີພວກກາດເຂົາເຈົ້າ ເຂົາວ່າມີພີ່ມີນ້ອງ ມີພຸ້ນມີພີ້ ເຂົາບໍ່ສະບາຍແລ້ວ ເຂົາກໍໃຫ້ໄປເບິ່ງຫັ້ນນະ. ຮຽນຈົບ Physician Assistant ນີ້ ແພດສາດນີ້ຢູ່ບ່ອນໃດກ່ອນ? ຢູ່ມະຫາວິທະຍາໄລແພດສາດຢູ່ວຽງຈັນ. ອໍ ດຽວນີ້ຍັງມີຢູ່ບໍ່ມະຫາໄລ? ດຽວນີ້ກໍຍັງມີຢູ່ ແຕ່ວ່າຄິດວ່າ Physician Assistant ນີ້ອາດບໍ່ເຂົ້າໃຈວ່າຊິມີຫຼືບໍ່. ເພາະວ່າແຕ່ກ່ອນຫັ້ນນະ ມັນເປັນຂອງວ່າ ຄວາມຝຣັ່ງເພິ່ນວ່າ formation accélérée ນະ ເປັນລັກສະນະທີ່ວ່າປະກອບໃຫ້ໃຊ້ໃໝ່ ໃຫ້ມັນປະກອບໄວໆ ເພື່ອໄດ້ໃຊ້ ໃຫ້ມັນໄດ້ໃຊ້ການຫັ້ນນະ. ແທນທີ່ຈະຕ້ອງໄດ້ໄປຮຽນອັນນັ້ນນະ ໃຫ້ມັນຄົບ 6 ປີ 7 ປີ ຢູ່ໃນອັນນັ້ນ medical school ນະ. ເຂົາພາຫຍໍ້ເຂົ້າມາ 4 ປີ. ແຕ່ວ່າກໍຮຽນແບບວ່າບໍ່ລະອຽດປານໃດວ່າຊັ້ນຊະ. ແຕ່ວ່າພໍໃຊ້ໄດ້ຊັ້ນນະ. ແຕ່ຕອນນັ້ນແມ່ນ 1976 ພໍດີອອກໄປແລ້ວກໍຈັ່ງກັບມາ ມີໂອກາດໄດ້ກັບມາ ຍ້ອນວ່າມີອາຈານໄປເຫັນ ແລ້ວກໍຈັ່ງໄດ້ຂ້າມມາຮອດເມືອງໄທຊັ້ນເດ້. ແລ້ວກໍຕໍ່ມາຈົນຮອດພີ້. ຢຸດກ່ອນແມ່ ເພິ່ນຖາມໄປເປັນຕອນ. ບໍ່ເປັນຫຍັງ ບໍ່ເປັນຫຍັງ. ເພາະນັ້ນເພິ່ນເອດິດເອງດອກ. ມັນມີຄຳຖາມລົງໆ ບໍ່ເປັນຫຍັງ ບໍ່ເປັນຫຍັງ ເວົ້າໄປເລື້ອຍໆ ອັນນີ້ມັນມີແຕ່ຄຳຖາມໃຫ້ ເພື່ອໃຫ້ສົນທະນາກັນຊື່ໆດອກ ບໍ່ແມ່ນຊິຖາມໝົດທຸກຄຳຖາມ. ບໍ່ ການທີ່ເວົ້າໄປຫວ່າງໜຶ່ງນະ ກໍແມ່ນເວົ້າແບບຂວາມໄປເລີຍ ແບບວ່າບໍ່ມີດີເທວທີ່ວ່າແຕ່ລະຕອນແຕ່ລະວັກຂອງຊີວິດ. ເອົາ ບໍ່ເປັນຫຍັງ ຊິຖາມເອງນະ. ໂອເຄ ແມ່ ອັນນັ້ນ ແນະນຳຕົວເອງກ່ອນ. ອັນນ່າ ຂ້າພະເຈົ້າຊື່ຕິ່ງ ນາມສະກຸນວ່ານັ້ນ ແຕ່ກ່ອນສະຫວັດດີ ແຕ່ກ່ອນສະຫວັດດີ ອັນນ່າ ເກີດຢູ່ແຂວງໄຊຍະບູລີ ບ້ານນາຕໍ ແລະມີອ້າຍເອື້ອຍນ້ອງນຳກັນເກົ້າຄົນ ອັນຂ້າພະເຈົ້າເປັນຜູ້ຫຼ້າ ຜູ້ສຸດທ້ອງ ພໍ່ເສຍຊີວິດຍັງເມື່ອຕົນເອງອາຍຸ 3 ປີ ແລ້ວແມ່ກະຫາກໍມາເສຍຊີວິດຢູ່ອາເມລິກາ. ແຕ່ອາຊີບເມືອງລາວເຮັດຫຍັງ? ເມືອງລາວຍັງເປັນ ພໍ່ແມ່ບໍ? ໂດຍ ພໍ່ແມ່ຄ້າຂາຍ ເລື່ອງຖານະກະປານກາງ ກະໝົດ. ຕອນນັ້ນ ພໍ່ນີ້ໄດ້ຮຽນຈົບແພດສາດເນາະ ແລ້ວກະຕອນເສິກສົງຄາມ ຄວາມວຸ່ນວາຍກ່ຽວກັບການບ້ານເມືອງຂອງພວກເຮົາ ໄດ້ຈື່ຫຍັງແດ່ຕອນເວລານັ້ນ ຕອນຝ່າຍກາງ ຝ່າຍອາເມລິກາ ຫຼືວ່າຝ່າຍທາງຄອມມິວນິສນັ້ນ ໄດ້ມີຄວາມວ່າ ຄຳຖາມໃໝ່ ໄດ້ມີຄວາມຮູ້ສຶກຈັ່ງໃດກ່ຽວກັບສາມຝ່າຍນີ້ຊັ້ນ? ໂອ້ ຕອນນັ້ນມັນກະອາຍຸຍັງນ້ອຍເນາະ ໃນ ຄັນຊິວ່າຢູ່ໃນທີນ ເບື້ອງຕົ້ນນີ້ ສະໄໝຍັງນ້ອຍແດ່ນີ້ ມີຕັ້ງແຕ່ວ່າ ເພາະວ່າມີພີ່ນ້ອງຜູ້ໜຶ່ງເປັນນາຍຄູ ແລ້ວເພິ່ນຖືຕອນນັ້ນຫັ້ນ ຕອນ early 60 ນະ ເພິ່ນຖືວ່າພວກຂ້າລາຊະການນີ້ ຖືວ່າເປັນທະຫານຂ້າລາຊະການພ້ອມກັນເລີຍ. ຕອນນັ້ນນະ ພີ່ນ້ອງຫັ້ນເປັນພຽງແຕ່ນາຍຄູສອນໜັງສື ແຕ່ວ່າຍາມຄ່ຳມາຕ້ອງໄດ້ໄປນອນຢູ່ຄ້າຍ. ບັງເອີນມື້ນັ້ນລະມີການສູ້ລົບກັນ ກໍເລີຍຖືກຂ້າຕາຍ. ໝາຍຄວາມວ່າ ອັນນ່າ ຕອນຍັງນ້ອຍຕອນນັ້ນກໍຄິດວ່າ ໂອ້ ອັນນ່າ ເປັນຫຍັງຈຶ່ງຖືກຂ້າຕາຍ ທັງໆທີ່ເປັນນາຍຄູຊື່ໆ. ຄວາມຈິງລະມັນເປັນ ຕອນນັ້ນແມ່ນເສິກລະຫວ່າງລາວກັບລາວ ອິດສະຫຼະ ລັກສະນະກອງໂຈນນະ ບໍ່ແມ່ນເສິກໃຫຍ່. ຕອນ ຊິແມ່ນ 61 ຫຼືເທົ່າໃດນີ້ລະ ພໍຊິຈື່ໄດ້ໜ້ອຍໜຶ່ງ ແຕ່ວ່າມັນຮ້າຍແຮງແດ່ 1965 ຕອນນີ້ຢູ່ຫ້ອງ ປ.5 ແລ້ວ. ແຕ່ວ່າບ້ານຕອນນີ້ແຕກ ເພາະວ່າລັດຖະບານ ທະຫານລັດຖະບານເກົ່າກັບອັນນັ້ນນະ ພວກອັນນ່າ ແຕ່ກ່ອນເພິ່ນຮ້ອງວ່າກຳລັງຂອງອັນນັ້ນ ປະເທດລາວຫັ້ນນະ ຍິງກັນ. ແຕ່ຕອນນັ້ນເພິ່ນກໍໄດ້ນຳເອົາທະຫານຫວຽດນາມເຂົ້າມາຊ່ອຍແລ້ວ. ຈຶ່ງວ່າເມືອງທີ່ວ່າເມືອງຂ້າພະເຈົ້າເກີດ ແລະ ໃຫຍ່ຕອນຍັງນ້ອຍຫັ້ນນະ ເລີຍຖືກຍຶດຈາກອັນນັ້ນ ຈາກຝ່າຍລັດຖະບານໄປ. ເມື່ອວ່າແລ່ນຂຶ້ນແລ່ນລົງ ເພາະວ່າໄປເອົາເຄື່ອງຢູ່ບ້ານ ແລ້ວມາລີ້ຢູ່ແຕ່ຝັ່ງແຄມນ້ຳ ເພາະວ່າມີຍົນ ມັນນັ້ນນະ ຍົນມາຖິ້ມມາຫຍັງ ມາຍິງເດ້ ຫຼືເຂົາເຈົ້າບົມໃສ່ກັນເດ້. ແລ້ວກໍຈັ່ງເຫັນວ່າມີທະຫານພວກຫວຽດນາມເຂົ້າມາເປັນ ໝາຍວ່າຫຼາຍໆຄົນນະ ປືນເຈາະເຂົ້າມາຈັ່ງຊີ້ນະ ກໍເລີຍອັນນັ້ນນະ ແປກໃຈວ່າ ທະຫານນີ້ມາແຕ່ໃສນະ ທັງໆທີ່ບໍ່ເຄີຍເຫັນ ຈັກເປັນເທື່ອທຳອິດທີ່ເຫັນທະຫານຫວຽດນາມເຂົ້າປະເທດລາວ. ຄວາມຄິດກໍມີແຕ່ວ່າ ໂອ້ ເຮັດແນວໃດຊິເອົາຕົວລອດ ຊິໄປໃສ? ຄວາມຄິດເທົ່ານັ້ນນະ. ແລ້ວແມ່ຊິພາໄປໃສ? ຕອນນັ້ນກໍແມ່ກັບພໍ່ ພໍ່ເພິ່ນຢູ່ອັນນັ້ນ ເມືອງໃໝ່ ເມືອງໃໝ່ເປັນເມືອງເອກຂອງແຂວງນັ້ນ. ຂອງພໍ່ ພໍ່ຕ້ອງໄດ້ເຮັດການນຳບໍລິສັດເຮືອອາກາດ ແລ້ວແມ່ຢູ່ທາງ ຢູ່ອອກຈາກຫັ້ນ 12 ຫຼັກນະ ເມືອງເກົ່າເມືອງໃໝ່ອອກຈາກກັນ. ແຕ່ວ່າດຽວນີ້ກໍເປັນຊື່ໃໝ່ໝົດແລ້ວ ບໍ່ແມ່ນເປັນເມືອງໃໝ່ເມືອງເກົ່າແລ້ວ. ແລ້ວແມ່ກໍ ແມ່ກໍໝາຍຄວາມວ່າໄດ້ຄ້າໄດ້ຂາຍ ແລ້ວກໍເຮັດ ມີໂຮງສີ ໂຮງສີເຂົ້າຫຍັງຢູ່ບ້ານນະ ແລ້ວກະແລກປ່ຽນຄ້າຂາຍທາງບ້ານ ກໍພໍໄດ້ເງິນຕື່ມກັນວ່າຊັ້ນຊະ. ຕອນນັ້ນຈັ່ງວ່າຄອບຄົວຈັ່ງໄດ້ແຍກກັນ ຜູ້ໜຶ່ງຢູ່ນຳພໍ່ ຜູ້ໜຶ່ງຢູ່ນຳແມ່ ພໍ່ ແລ້ວຄວາມຄິດກໍມີຕັ້ງແຕ່ວ່າ ເຮັດແນວໃດຊິໄດ້ໄປຫາພໍ່ ຊິໄດ້ໄປຫາອ້າຍຫາເອື້ອຍ ທີ່ວ່າຕອນນັ້ນຢູ່ນຳພໍ່ຫັ້ນນະ. ມີແຕ່ເທົ່ານັ້ນຊື່ໆ. ແລ້ວຕອນນັ້ນຍັງນ້ອຍນີ້ ພໍໄດ້ຮູ້ສຶກ ຮູ້ເລື່ອງວ່າມັນເກີດຫຍັງຂຶ້ນບໍ່ ກ່ຽວກັບເສິກສົງຄາມນີ້? ເພາະວ່າກໍຮູ້ວ່າອາຍຸຍັງນ້ອຍຢູ່ ແຕ່ກໍຍັງຮູ້ ທີ່ພໍຊິຮູ້ເຫັນວ່າໂລກນີ້ມັນເປັນແບບໃດ ແລະ ມັນເປັນຝ່າຍໃດ ເປັນຝ່າຍໃດ ແລະ ມັນສູ້ກັນເພາະວ່າຫຍັງ ເຫດຜົນຫັ້ນ ຍັງຮູ້ ພໍຮູ້ຢູ່ບໍ່ຕອນນັ້ນ? ຄິດບໍ່ອອກເດ້ ຄິດບໍ່ອອກ ບໍ່ໄດ້ ບໍ່ຮູ້ວ່າເຂົາສູ້ກັນ ເຂົາຍິງກັນ 5 ປີບໍ່? ບໍ່ ຕອນນັ້ນໝົກປະມານ 11 ປີ 11 ປີ 10 11 ປີ ເພາະວ່າຢູ່ ປ.5 ແລ້ວເດ້. ກໍຍັງນ້ອຍຢູ່ ກໍອາດຈະບໍ່ຮູ້ເລື່ອງການທີ່ມັນເກີດເປັນຫຍັງ. ບໍ່. ແລ້ວເອື້ອຍໄດ້ຢູ່ໄຊຍະບູລີ ເປັນຈັ່ງໃດເຫດການຕອນນັ້ນ? ຕອນມີເສິກສົງຄາມນັ້ນ ມີຮູ້ສຶກວ່າໄດ້ມີຜົນກະທົບຈາກອັນນັ້ນ? ປີຫຍັງ? ປີປະມານ 64 ຫາກໍເກີດ. ອໍ ແມ່ນເນາະ ໂອເຄ. ຄັນເວົ້າ 75 ຈື່ຢູ່. ອໍ 75 ເວົ້າເຖິງ 75 ຕອນປົດປ່ອຍໃໝ່. ຢາ ຕອນປົດປ່ອຍໃໝ່ ອາຍຸປະມານ 11 ປີ ກໍບໍ່ຮູ້ສຶກຫຍັງ ມີແຕ່ເຫັນລົດຖັງລົດຫຍັງແລ່ນເຂົ້າມາໃນເມືອງ ທີ່ວ່າບໍ່ເຄີຍເຫັນຈັກເທື່ອ ກໍບໍ່ຮູ້ສຶກຫຍັງ ເພາະວ່າເຮົາຍັງເປັນເດັກນ້ອຍ ມີການປ່ຽນແປງຫຍັງກໍບໍ່ໄດ້ສົນໃຈ. ແລ້ວພໍໃນຕອນທີ 2 ທັນວາເນາະ ເປັນວັນທີ່ປົດປ່ອຍ ແລະ ບັນຍາກາດຢູ່ໃນປະເທດລາວຫັ້ນ ຮູ້ສຶກວ່າເປັນຈັ່ງໃດ ສະເພາະຕົວເອງ ຫຼືວ່າຄົນໃນອ້ອມຂ້າງ? ຄິດ ໂອເຄ ໃນໄລຍະນັ້ນເນາະ ຂ້າພະເຈົ້າຮູ້ສຶກວ່າ ໝົດ ຄືໝົດທຸກຄົນມີສະແດງທ່າທີທີ່ພໍໃຈກັບການທີ່ໄດ້ອັນນັ້ນນະ ລັດຖະບານ ແລະ ອຳນາດການປົກຄອງໃໝ່ ແລະ ພ້ອມທີ່ຈະຊຸກຍູ້ຊ່ວຍຊູເບື້ອງຕົ້ນ ເພາະວ່າເລື່ອງການ ໂຄສະນາ ໂຄສະນາ ໂປຣປາແກນດາອື່ນໆນະ ແລ້ວມັນເປັນສິ່ງທີ່ດູດດຶງ ອັນນ່າ ຈິດໃຈຂອງນັກຮຽນນັກສຶກສາ ແລະ ມະຫາຊົນໄດ້ດີທີ່ສຸດ ຈົນເຮັດໃຫ້ຫຼາຍໆຄົນຄິດວ່າ ອັນນ່າ ເມືອງລາວນີ້ຈະຕ້ອງໄປສູ່ prosperity ແທ້ໆ. ອັນນີ້ຄວາມຄິດ ເພາະວ່າມັນເລື່ອງການປະກອບລັດຖະບານບໍ ເລື່ອງການຈັດຕັ້ງ ແລ້ວກໍການສຸກ ການ ອັນນ່າ ເລື່ອງຈິດໃຈຂອງມະຫາຊົນ ມັນແຮງຂະໜາດນັ້ນ. ໂຄສະນາຫາສຽງ ການໂຄສະນາຫາສຽງ ແລະ ແມ່ນເຮັດໃຫ້ຄົນນີ້ພູມໃຈນຳລະບອບການປົກຄອງແບບໃໝ່ສຸດ ແລະ ພ້ອມກັນທີ່ຈະ ອັນນັ້ນ ເດີນຂະບວນຄັດຄ້ານ ຫຼືວ່າໄລ່ລັດຖະບານເກົ່າອອກ. ຂ້າພະເຈົ້າກໍໄດ້ຮ່ວມໃນສ່ວນນັ້ນ ໄປແຫ່ເດີນຂະບວນ ແລະ ຢູ່ທາດຫຼວງ ຢູ່ບໍ່ ຢູ່ຫຍັງ ຢູ່ຫຼາຍໆບ່ອນກໍໄດ້ໄປຄືກັນກັບຫຼາຍໆຄົນຊັ້ນນະ. ເປັນຫຍັງຕ້ອງໄປແຫ່ເດີນຂະບວນ? ເພາະວ່າຕົວເອງຄິດວ່າ ອັນນີ້ສິ່ງທີ່ຖືກຕ້ອງບໍ່ເຮັດ ຫຼືວ່າໝູ່ຄູ່ຊັກຊວນໄປ ຫຼືວ່າເຫດການໃດທີ່ຈະໄປເດີນຂະບວນ? ວັນທີ 2 ທັນວາ ໃນມື້ໃດຕອນ? ວັນທີ 2 ທັນວານີ້ 1975 ຂ້າພະເຈົ້າຢູ່ ອັນນ່າ ຢາກວ່າປີທີ 3 ປີທີ 4 ເພາະວ່າໂຮງຮຽນມັນເຂົ້າເດືອນ ອັນນ່າ ເດືອນ 10 ບໍ່ ຂ້າພະເຈົ້າຢູ່ປີທີ 4 ແລ້ວ ອັນນ່າ ຢູ່ໂຮງຮຽນແພດສາດ ແລ້ວຄວາມພໍໃຈແມ່ນແຕ່ວ່າ ອັນ ພວກເຮົານີ້ຊິພາກັນເດີນໄປສູ່ຄວາມຈະເລີນສີວິໄລ ຍ້ອນຄວາມໂຄສະນາປະກາດຄວາມຂວັນມີຄັກແນ່ ເວົ້າເລື່ອງໃນນະໂຍບາຍທິດທາງນະ ແມ່ນງາມ ເລີຍເຮັດໃຫ້ພວກເຮົານີ້ຕາຍໃຈ ແມ່ນມີຄວາມຄິດຢາກໃຫ້ປະເທດຊາດນັ້ນໄປໃນທາງທີ່ດີອີ່ຫຼີຊັ້ນນະ ແລະ ຄິດວ່າມັນຊິໄປໃນທາງທີ່ດີ. ກະຈົນເມື່ອວ່າມັນຖືກຕົວເອງເປັນແນວໃດແລ້ວນະ ໄປເຫັນຕົວຈິງມັນເປັນແນວໃດແລ້ວ ຈຶ່ງວ່າ ໂອ້ ອັນນີ້ມັນກໍເປັນພຽງການເມືອງຫັ້ນນະ ແນວໃດຊິມ່ວນ ແນວໃດມັນຊິງາມ ແລ້ວກໍເວົ້າກັນ ເພື່ອວ່າຊິມີໂອກາດໄດ້ຊະນະ. ອະທິບາຍໃຫ້ຟັງຕໍ່ເບິ່ງ ເພາະວ່າອັນນັ້ນ ຕອນໄປເດີນຂະບວນຫັ້ນ ຕ້ອງກຽມພ້ອມຫຍັງແດ່ ເຮັດຫຍັງແດ່ ແລະ ແມ່ນຫຍັງເກີດຂຶ້ນເວລາເດີນຂະບວນ ມີໃຜແດ່ ຕ້ອງຖືປ້າຍ ຕ້ອງເຮັດຫຍັງແດ່ຫັ້ນນະ ກິດຈະການຕ່າງໆ ຕອນນັ້ນ. ຄວາມຈິງແລ້ວເນາະ ກ່ອນຊິຮອດມື້ນັ້ນ ມັນກໍມີ ເຂົາຮ້ອງວ່າຜູ້ນຳຈາກຂັ້ນເທິງວ່າຊະ ຜູ້ຕາງໜ້າຂອງຂັ້ນເທິງມາ ເພື່ອວ່າມາ ອັນນັ້ນ ຈັດແຈງເບິ່ງວ່າຈະເຮັດແນວໃດ ຈັກໂມງຊິໄປຮອດຫັ້ນ ຈະເຮັດແນວໃດແດ່ ຈະຕ້ອງຕຽມການແນວໃດແດ່ ຈະຕ້ອງ ອັນນ່າ ຈັ່ງຊັ້ນແລ້ວເນາະ ກໍຮອດມື້ຮອດຍາມນັ້ນມາ ໝົດທຸກຄົນຫັ້ນກໍຕ້ອງໄດ້ໄປ ຊິໄປດ້ວຍລົດຈັກ ຫຼືວ່າພາຫະນະຕົວເອງ ຫຼືວ່າເພິ່ນມາຮັບ ກໍແມ່ນຕ້ອງໄດ້ໄປ ຜູ້ຂາດບໍ່ໄດ້ ຕ້ອງໄດ້ໄປ. ເພາະພ້ອມກັບຄຳທີ່ວ່າເຈົ້າຕ້ອງໄປ ກັບທີ່ເຮົາມີໃຈຢາກໄປແລ້ວ ມັນກໍໄດ້ໄປຊັ້ນນະ. ກໍກະກຽມກັນແບບວ່າ ກໍແບບຫຼາຍໆຄຳຂວັນຫັ້ນແຫຼະ ທີ່ວ່າຕ້ອງ ແມ່ນບໍ່ ຄຳຂວັນເພິ່ນວ່າຫຍັງນະ? ເອົາ ຕອນນັ້ນກໍໄລ່ ຈັບຊາຍບໍ່ ໄດ້ຈັບປ້າຍບໍ່ ຈັບປ້າຍຈັບຊາຍເນາະ. ເວົ້າຫຍັງ ຈື່ບໍ່? ຄັນຊິເວົ້າເປັນຄວາມແທ້ກໍວ່າມີລັກສະນະທີ່ວ່າດ່າອາເມລິການີ້ວ່າຊັ້ນຊະ ດ່າອາເມລິກາໜຶ່ງ. ອັນທີສອງມາ ລັດຖະບານເກົ່າ ລັດຖະບານຜຸຍ ບຸນອຸ້ມ ນັ້ນແມ່ນລັດຖະບານຢູ່ນັ້ນວ່າຊັ້ນຊະ ກໍແມ່ນໄດ້ເວົ້າແນວໃດມັນຊິບໍ່ງາມແລ້ວ ເວົ້າຫຼາຍ ຊັ້ນນະ. ກໍບໍ່ມີຕັ້ງແຕ່ອັນນັ້ນນະ ອັນນ່າ ຈຳນວນນັກຮຽນນັກສຶກສາ ທັງຂ້າລາຊະການ ແມ່ນຫຍັງ ໝາຍຄວາມວ່າຄົບເຕັມເດີ່ນທາດຫຼວງວ່າຊັ້ນຊະ ຕອນນັ້ນ ກໍຫຼາຍແນວ. ໂອເຄ ແລ້ວຕອນນັ້ນເດ ຄອບຄົວຢູ່ໃສ? ຄອບຄົວຂອງອ້າຍ? ເອົາ ຕອນນັ້ນກໍບໍ່ ກັບແມ່ພໍ່ແມ່ຫຍັງກໍຍັງຢູ່ອັດຕະປືພຸ້ນໝົດ. ມີແຕ່ອ້າຍທີ່ວ່າຕອນຍັງຢູ່ ໂອ້ ເພິ່ນຢູ່ປາກເຊ ຕອນນັ້ນອ້າຍຢູ່ປາກເຊ. ເປັນຄູສອນຢູ່ໂຮງຮຽນມັດທະຍົມ ອັນນ່າ ຢູ່ໂຄກຕາພານວ່າ. ແລ້ວກະເລື່ອງຂ່າວໆ ການຕິດຕໍ່ພົວພັນກັນ ມັນກໍລຳບາກໜ້ອຍໜຶ່ງເນາະ ບ້ານເຮົາ ຄັນວ່າຢາກເວົ້ານັ້ນໆນີ້ ຢາກຕິດຖາມຂ່າວຖາມຂ່າວ ກໍຕ້ອງໄດ້ຂຽນໜັງສື ໄປໆມາໆ ວ່າຊັ້ນຊະ ມັນກໍບໍ່ງ່າຍປານໃດ. ເລື່ອງຊິຮູ້ລາຍລະອຽດວ່າເປັນແນວໃດແນວໃດກໍບໍ່ຮູ້ ຄືວ່າກັບພໍ່ກັບແມ່ແທ້ຢູ່ອັດຕະປືຫັ້ນ ກໍແຮງລຳບາກ. ກໍບໍ່ໄດ້ຕິດຕໍ່ປານໃດຕອນນັ້ນ. ແລ້ວແມ່ນິດລາວ ຕອນນັ້ນ 1975 ຄອບຄົວກໍຍັງຢູ່ນຳກັນຢູ່ໄຊຍະບູລີແມ່ນບໍ່? ແມ່ນແຫຼະ. ມີແຕ່ອ້າຍສອງຄົນຢູ່ວຽງຈັນ. ໂອເຄ ແລ້ວຫຼັງຈາກການປົດປ່ອຍມາແລ້ວ ໄດ້ຢູ່ປະເທດລາວນີ້ ຢູ່ຕໍ່ຈັກປີຕໍ່ໄປ ແລ້ວກໍເຮັດຫຍັງແດ່ຕອນນັ້ນ? ອັນນ່າ ຂ້າພະເຈົ້າຫຼັງຈາກທີ່ ໂອເຄ ຫຼັງຈາກ ອັນຊິວ່າ ຫຼັງຈາກຮຽນຈົບແລ້ວເນາະ 76 ແລ້ວຕອນນັ້ນຫັ້ນ ຂ້າພະເຈົ້າຊິເປັນແພດທະຫານ ເພາະວ່າເສັງເຂົ້າຮຽນແພດ ແຕ່ວ່າໄປຮຽນນຳອັນນັ້ນນະ ນຳພວກພົນລະເຮືອນ ແຕ່ວ່າໃນນາມທະຫານ ເພາະວ່າຢາກໄດ້ເງິນ ເພາະວ່າທະຫານໃຫ້ເງິນເບ້ຍລ້ຽງຫຼາຍກວ່າພວກພົນລະເຮືອນ. ແລະ ຫຼັງຈາກ ແລ້ວກໍໃຝ່ຝັນວ່າ ຄັນຖ້າຮຽນຈົບແລ້ວ ແລະ ຊິມີໂອກາດໄດ້ມີຍົດຕຳແໜ່ງດີກວ່າພົນລະເຮືອນ. ຊັ້ນລະຈຶ່ງວ່າໄດ້ໄປເປັນອັນນ່າ ຈຶ່ງໄດ້ອາໄສໄປເປັນອັນນ່າ ແພດທະຫານ. ເມື່ອວ່າຮຽນຈົບແລ້ວເນາະ ສະຖານະການບ້ານເມືອງມັນ ເລື່ອງການປົກຄອງ ເລື່ອງການເມືອງ ມັນກໍມີການປ່ຽນແປງ. ຈາກນັ້ນຂ້າພະເຈົ້າຄິດວ່າຈະຕ້ອງໄດ້ປ່ຽນອັນນັ້ນນະ ຈາກວ່າຈາກເປັນທະຫານ ຊິມາເປັນປະຊາຊົນ ເປັນພົນລະເຮືອນ ເປັນໝໍພົນລະເຮືອນ. ແຕ່ວ່າໃນການປ່ຽນຕອນນັ້ນ ເພິ່ນວ່າມັນເປັນການທີ່ວ່າຜິດຕໍ່ນະໂຍບາຍ ແລະ ນອກຈາກນັ້ນທີ່ວ່າກັບຄົນຝຣັ່ງ ຄົນຕ່າງຊາດທີ່ເຮົາເຄີຍຮູ້ຈັກ ເຄີຍຮັກແພງ ເຄີຍຫຼິ້ນ ເຄີຍພົວພັນແຕ່ກ່ອນຫັ້ນນະ ມັນເປັນເລື່ອງທີ່ວ່າບໍ່ຖືກສາຍຕາຂອງພວກເພິ່ນ. ເພິ່ນວ່າເຮົາມັນໄປເປັນອັນນ່າ ເປັນນັກສືບ. ຈຸດໜັກລະແມ່ນຮູ້ນີ້ໄດ້ກໍຍ້ອນວ່າ ຫຼັງຈາກທີ່ຂ້າພະເຈົ້າໄປຖືກຈັບໄປຖືກຄຸກເນາະ ຫຼັງຈາກເຮັດແລ້ວ ແລ້ວເພາະໃນການພົວ ຍ້ອນຄືເວົ້າລະ ເຫດຜົນທີ່ວ່າຂໍອອກຈາກທະຫານ ສອງມາລະພົວພັນກັບຄົນຕ່າງຊາດ ກໍຖືວ່າເປັນເລື່ອງຜິດໃຫຍ່ຂອງເພິ່ນ ກໍເລີຍຈັບຂ້າພະເຈົ້ານີ້ໄປໃສ່ຄຸກຢູ່ຊຽງຂວາງ. ປີນັ້ນປີ 76 76 ເດືອນ 10 76.